ໄປຈະໄດ້ຖືເຕັມປາກ ຄືຕຳຕິດຕົ້ມເຂົ້າດຽວເດີຈ້າ. ພີ່ນ້ອງເນາະ ເປີດພາບອອກມາກໍມືດໆແດ່ຈັກໜ່ອຍ. ກ່ອນອື່ນກໍທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ FC ທັງຝັ່ງໄທ ທັງຕ່າງປະເທດເນາະ ທັງ ສປປ ລາວແດ່ເນາະ ແຕ່ລະບ້ານແຕ່ລະເມືອງ. ມື້ນີ້ກະຄ່ຳໆ ພີ່ນ້ອງ ຊິລົງມາເລາະເບິ່ງພາຍໃນງານເນາະ ເພາະວ່າໃນບ້ານນີ້ມີບຸນພີ່ນ້ອງເອີຍ. ຕອນນີ້ກຳລັງເດີນທາງມຸ່ງໜ້າໄປຫາເຮືອນບຸນພີ່ນ້ອງເອີຍ ວ່າມີລຳວົງຢູ່ບໍ່ເນາະ ມີຟ້ອນລຳວົງຢູ່ບໍ່ມື້ແລງນີ້ ຫຼືວ່າຈັ່ງໃດເນາະ. ຊິພາພີ່ນ້ອງ FC ເຮົາໄປເບິ່ງສາວຜົວເພີພີ່ນ້ອງເນາະ ໄປເບິ່ງສາວຜົວເພີ ສາວບ້ານໂຄກນີ້ແຫຼະພີ່ນ້ອງເອີຍ ສາວບ້ານໂຄກປ່າຫວາຍເນາະ. ມີງານບຸນແຈກເຂົ້າພີ່ນ້ອງ ກະແຕ່ລະບ້ານກະແຕກຕ່າງກັນເນາະ ປະເພນີ ຄືຈັ່ງເມືອບ້ານໂພນສິມມື້ຄືນນີ້ກະບໍ່ມີເດ້ພີ່ນ້ອງ ການຂາຍເຄື່ອງ ຫຼືວ່າເປັນຍ່າງລູກຊອກລູກຊີ້ນ ປາໝອກປາໝຶກຈັ່ງຊີ້ ນ້ຳໃນເຂົ້າຕົ້ມຂະໜົມນີ້ກະບໍ່ມີພີ່ນ້ອງເອີຍ. ແຕ່ທາງບ້ານບານະນີ້ມີເນາະ ແຕກຕ່າງກັນພີ່ນ້ອງເອີຍ. ຕອນນີ້ກະມາຮອດແລ້ວພີ່ນ້ອງເນາະ ກະມືດໆແດ່ ເລີ່ມຄ່ຳແລ້ວພີ່ນ້ອງເນາະ. ຕອນນີ້ກະ 17 ນາລິກາ ຕອນນີ້ເນາະ ຄົນນີ້ກະຊິແປນໆບາງໆພີ່ນ້ອງ ເພາະວ່າເຂົາເຈົ້ານີ້ກັບບ້ານກັບເຮືອນ ຊິເມືອຫາແຕ່ງໂຕອາບນ້ຳເນາະ ອາບນ້ຳທາແປ້ງແຕ່ງຜົມເນາະ ຫວີຜົມມາຟ້ອນລຳວົງມື້ແລງນີ້ແຫຼະພີ່ນ້ອງເອີຍ. ຕອນນີ້ເນຍຄົນກະຊິບາງໆຄືເວົ້າເນາະ ເອົາ ຊິພາມາເລາະເບິ່ງພາຍໃນງານວ່າມີຫຍັງແດ່ພີ່ນ້ອງເອີຍເນາະ. ນີ້ປະມານນີ້ພີ່ນ້ອງເອີຍເນາະ ກະມີສຽງຕູ້ຢູ່ຕອນນີ້ກະ. ແຕ່ກະຊິອົນໆແດ່ພີ່ນ້ອງເອີຍເນາະ ເພາະວ່າສຽງຕູ້ແຮງ ມັນດັງແຮງເນາະ ເຮົາກະຢູ່ໃກ້ແດ່. ດຽວຕອນຄ່ຳໆເນາະ ຫຼັງຈາກກິນເຂົ້ານ້ຳຍາມແລງ ມາເບິ່ງກັນອີກເທື່ອໜຶ່ງເນາະ. ຕອນນີ້ເພິ່ນຍັງວອມດົນຕີເພິ່ນໄວ້ຢູ່ພີ່ນ້ອງເອີຍ ວອມສຽງລຳສຽງເພງໄວ້ຢູ່ເນາະ. ທັງໂຄສົກເພິ່ນ ທັງຕູ້ລຳໂພງເພິ່ນນີ້ ຫ້າງຫາກະກຽມຮຽບຮ້ອຍພີ່ນ້ອງເອີຍ. ມື້ແລງເຈີກັນ. ທົດສອບ ເອື້ອຍມັນເນາະ ເອື້ອຍກໍຈັກໄປທາງໃດ. ທົດສອບ ທົດສອບ ເພິ່ນຊິຈັດລອບໃຫ້ແດ່ເດ້ນະ. ທົດສອບ ໜຶ່ງ ສອງ ເພາະວ່າຍາມໃດໃຫ້ກູເຕັ້ນໃນປັດຈຸບັນນີ້ ບາດໃດມີແຕ່ກູບໍ່ນອນ. ໜຶ່ງ ສອງ ສາມ ສີ່ ມັນນອນຜົວມັນຢູ່ດົງມັນນະ. ຜູ້ສາວຜົວເພີໄດ້ເນາະ ກະໃຫ້ອັນນັ້ນລະເມື່ອຍເນາະ ນັ່ງເຝົ້າມັນຄືແມ່ມັນບໍ່ໄດ້ ມັນຫຼັບໄດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເພິ່ນຊິຈັດລອບໃຫ້ແດ່ເດີ ບາດນີ້ພີ່ນ້ອງເອີຍ ມາເບິ່ງກັນ. ອັນນີ້ບໍ່ດາວເຕັ້ນນະ ຜູ້ສາວຜົວເພີໄດ້ເນາະ ມີແຕ່ຜູ້ສາວຜົວເພີໄດ້ນີ້. ໂອ້ ມີແຕ່ຜົວເພີໄດ້. ເອົາ ກ່ອນອື່ນກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງຊາວບ້ານໂຄກປ່າຫວາຍຂອງພວກເຮົາທີ່ຄິດຮອດ ແລະ ຮັກແພງເບິດສູ່ຜູ້ສູ່ຄົນວ່າຊັ້ນເນາະພີ່ນ້ອງເນາະ. ເອົາ ມື້ນີ້ກໍຖືວ່າໄດ້ມີໂອກາດອີກເທື່ອໜຶ່ງເນາະພີ່ນ້ອງເນາະ ທີ່ໄດ້ມາຮັບໃຊ້ທາງທີມງານວົງດົນຕີເຮົາກໍໄດ້ມາຄືເກົ່າເນາະພີ່ນ້ອງເນາະ. ມື້ນີ້ກໍຖືວ່າເປັນມື້ຈົບມື້ງາມ ມື້ສັນວັນດີ ດອກມື້ສີ ດອກວັນຊອບ ມື້ປະກອບປະວັດງາມເນາະພີ່ນ້ອງເນາະ. ເຮັດຕາມຮີດ 12 ເຮັດຕາມຄອງ 14 ທີ່ຄົນລາວສາກົນເຮົານີ້ໄດ້ຍຶດຖືກັນມາເນາະພີ່ນ້ອງເນາະ. ເອົາ ສະນັ້ນແລ້ວມື້ນີ້ກໍຖືວ່າເນາະ ມື້ນີ້ກໍຖືວ່າທາງຄອບຄົວທາງເອື້ອຍເຮົາເພິ່ນກໍໄດ້ສ້າງກຳທຳບຸນ ວ່າຊັ້ນເນາະ ໄປຫາດວງວິນຍານເນາະ ທາງອ້າຍເຂີຍຜູ້ທີ່ວ່າລ່ວງລັບລ່ວງລີໄປສູ່ລ່ວງໜ້າ ເພິ່ນກໍໄດ້ຈັດຂຶ້ນກອງບຸນມີຢູ່ສອງກອງເນາະພີ່ນ້ອງເນາະ. ສະນັ້ນແລ້ວເພິ່ນກໍໄດ້ແຜ່ຜາຍໃຈກວ້າງທາງຍາດຕິພີ່ນ້ອງ ບ້ານໃກ້ຊິດເປັນເຮືອນຄຽງເນາະ ບໍລິການກຳລັງທະຍອຍ ທະຍອຍມາເນາະພີ່ນ້ອງເນາະ. ເອົາ ສະນັ້ນແລ້ວຜູ້ໃດມາຮອດຈອດເຖິງກໍຂໍເປັນກຽດຮຽນເຊີນເດີພີ່ນ້ອງເດີເນາະ ຫຼືວ່າຊິເປັນທາງເພື່ອນສະໜິດມິດສະຫາຍ ຫຼືວ່າຊິເປັນທາງຍາດຕິພີ່ນ້ອງທີ່ໄດ້ມາຮ່ວມໃນງານບຸນແຈກເຂົ້າ. ເຈົ້າ ເອົາ ກໍຖືວ່າຜ່ານໄປເນາະພີ່ນ້ອງເນາະ ສຳລັບບົດເພງເນາະ ຟັງໄປແລ້ວກໍຍ່ອຍອາຫານໄປນຳເດີພີ່ນ້ອງເດີ ຜູ້ທີ່ວ່າຮັບປະທານອາຫານຄ່ຳເນາະພີ່ນ້ອງເນາະ. ສະນັ້ນແລ້ວພໍ່ແມ່ພີ່ນ້ອງບ້ານເຮົາທີ່ມາຮອດເຖິງກໍຂໍເປັນກຽດຮຽນເຊີນເດີ ທາງຍາໄອ ສຸດທະວີເຮົາວ່າຊັ້ນເນາະ. ເຊິ່ງເຂົ້າຕົກເຂົ້າຕັກເດີຫົວໜ້າເດີ ແລະກໍພ້ອມດ້ວຍທັງພໍ່ແມ່ພີ່ນ້ອງບັນດາທ່ານທີ່ກຳລັງທະຍອຍ ທະຍອຍມານຳພີ່ນ້ອງເນາະ. ມາຮອດຈົນເຖິງແລ້ວກໍເຊີນຊວນວ່າຊັ້ນເນາະພີ່ນ້ອງເນາະ ບັນດາທ່ານບັນດາແຂກເນາະ ຜູ້ມີກຽດທຸກທ່ານທີ່ໄດ້ມາຮ່ວມລາຍການບຸນກຽດເຂົ້າມື້ນີ້ເນາະ ກໍຊິໄດ້ອີງໃສ່ເນາະ ທັງເຈົ້າພາບເຈົ້າການເຈົ້າງານ ທັງໂຕະທັງຕັ່ງ ຫຼືວ່າທັງສະຖານທີ່ເນາະພີ່ນ້ອງເນາະ. ຢ້ານວ່າໂຕະຕັ່ງເຮົານີ້ບໍ່ພຽງບໍ່ພໍເນາະ ພີ່ນ້ອງເຮົານີ້ກຳລັງມາວ່າຊັ້ນເນາະ. ທັງຄະນະກຳມະການ ທັງເຈົ້າພາບເນາະ ກໍເບິ່ງເດີພີ່ນ້ອງເດີ ໂຕະຕັ່ງເຮົາວ່າຊັ້ນເນາະ ຫາໝ່ອງນັ່ງ ຫາໝ່ອງເຊົາໃຫ້ເພິ່ນສາກ່ອນເນາະ. ຈັດສະຖານທີ່ທາງດ້ານໜ້າເວທີເດີພີ່ນ້ອງເດີ. ໂຕະຕັ່ງເຮົາພຽງແລ້ວບໍ່ ພໍແລ້ວບໍ່ເນາະພີ່ນ້ອງເນາະ. ໂຕະຕັ່ງເຮົານີ້ກໍຫຼາຍຢູ່ເນາະພີ່ນ້ອງເນາະ ຈັດສະຖານທີ່ທາງດ້ານໜ້າແດ່ກໍເອົາມາອີກກໍໄດ້ເດີພີ່ນ້ອງເດີ ຫຼືວ່າມາຕໍ່ທາງຂ້າງເບື້ອງເໜືອນີ້ກໍໄດ້ເນາະພີ່ນ້ອງເນາະ. ເຈົ້າ ເຈົ້າ ອັນໂຕະຕັ່ງເຮົາຫຼາຍຢູ່ເດ້ພີ່ນ້ອງ ໂຕະຕັ່ງເຮົາເນາະ. ໂຕະຕັ່ງເຮົາກະ ເຈົ້າ ເຈົ້າ ຈັດໄປເດີພີ່ນ້ອງເດີ ທາງຄະນະກຳມະການເຮົາວ່າຊັ້ນເນາະ ຢ່າສູ່ໃຫ້ແຂກເພິ່ນຢືນຖ້າ. ຈັກໜ້ອຍເພິ່ນຊິເມື່ອຍຢືນເດີ ເຈົ້າພາບເຮົາເດີ. ອີກ ເອົາມາຕໍ່ທາງນີ້ອີກກໍໄດ້ເນາະພີ່ນ້ອງເນາະ. ເອົາ ຢູ່ໃນໂຕະໃນຕັ່ງເຮົາກະຮັບປະທານອາຫານໃຫ້ແຊບໆເດີພີ່ນ້ອງເດີເນາະ. ຄັນວ່າ ເຈົ້າ ຄັນວ່າໂຕະໃດຕັ່ງໃດບໍ່ພຽງບໍ່ພໍ ກະຕັກມາໃຫ້ທາງເຈົ້າພາບ ກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງນຳຫຼາຍໆເນາະພີ່ນ້ອງເນາະ. ຖືວ່າອາຫານເບິດໆ ອາຫານກໍຖືວ່າທາງເຈົ້າພາບເພິ່ນເຮັດແຊບເນາະພີ່ນ້ອງເນາະ. ແລ້ວກໍຂໍຂອບອົກຂອບໃຈທາງເອື້ອຍລ້ຽງເພິ່ນເດີພີ່ນ້ອງເດີ ທາງອ້າຍລ້ຽງເພິ່ນແດ່ ມື້ນີ້ກໍເນາະ ອອກມາແລ້ວເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ບັກນາງ. ເອົາ ບັດນີ້ກໍເຊີນເຈົ້າພາບທາງຝ່າຍຊາຍ ບັດນີ້ເນາະພີ່ນ້ອງເນາະ ຢູ່ຕົງຕະຫຼີທາງໃດ ຂໍຖືເປັນກຽດເຊີນເຈົ້າພາບທາງຝ່າຍຊາຍ. ອັນເຈົ້າພາບທາງຝ່າຍຊາຍນີ້ມີແຕ່ພໍ່ບ້ານຜູ້ດຽວບໍ່ພີ່ນ້ອງ? ອອກມາເດີພີ່ນ້ອງເດີ ອອກມາເຈົ້າພາບທາງຝ່າຍຊາຍ. ຫົວໜ້າອັນສວນອ້ອຍເພິ່ນນີ້ ໂອ້ຍ ຈັກບໍ່ທັນໄດ້ຢູ່ເດ້ວ່າຊັ້ນເນາະພີ່ນ້ອງເນາະ. ຈັກບໍ່ທັນໄດ້ຢູ່ວ່າຊັ້ນເດ້ ຈັກໜ້ອຍກໍໄດ້ຍົກສາກ່ອນວ່າຊັ້ນ. ເອົາ ບັດນີ້ກໍຊິໄດ້ມອບໃຫ້ທາງເຈົ້າພາບເນາະພີ່ນ້ອງເນາະ. ມອບໃຫ້ທາງເຈົ້າພາບກັບໜ້າກັບທາງກັບຜົນງານເພງວ່າຊັ້ນເດີພີ່ນ້ອງເດີ. ຢາກເຫັນໜ້າແທນເຂົາວ່າຊັ້ນເນາະ ມອບໃຫ້ທາງເຈົ້າພາບເຈົ້າການເຈົ້າງານເບິດສູ່ຜູ້ສູ່ຄົນ. ເອົາ ສຳລັບແລກແທນໝາກຍາວ ແລ້ວກໍໃຫ້ທາງເຈົ້າພາບໄປແລ້ວກັນເດີພີ່ນ້ອງເດີ. ສວດໆ ພີ່ນ້ອງເນາະ ຮອບດຽວກໍພໍພີ່ນ້ອງ ມັນຮ້ອນໄປ ຈອດສາກ່ອນ ຈອດສາກ່ອນ. ສະນັ້ນແລ້ວກໍຂໍເປັນກຽດທັງນາຍບ້ານເນາະພີ່ນ້ອງເດີ ແລ້ວກໍພ້ອມດ້ວຍທັງໝູ່ຄູ່ຄະນະຂອງທ່ານເນາະພີ່ນ້ອງເນາະ. ເບິດສູ່ຜູ້ສູ່ຄົນ ທັງຄະນະປົກຄອງບ້ານ ທັງທ່ານນາຍບ້ານ ຢູ່ຕົງໃດທາງໃດເນາະ ຂໍເປັນກຽດເຊີນ. ລຳວົງສາມັກຄີຮອບນີ້ກໍຖືວ່າຈັດເປັນຮອບມອບພິເສດໃຫ້ທັງຄະນະປົກຄອງບ້ານອີກເທື່ອໜຶ່ງວ່າຊັ້ນເດີພີ່ນ້ອງເດີ. ເຈົ້າ ທັງນາຍບ້ານເນາະ ທັງປະທານບ້ານ ທັງທ່ານເລຂາ ທັງຍາຍສັງມະນີ ຄຳພູວົງ ວ່າຊັ້ນເດີພີ່ນ້ອງເນາະ ຂໍເປັນກຽດ ແລ້ວກໍພ້ອມດ້ວຍທັງທ່ານນາຍບ້ານພອນເນາະ ໄດ້ທັງ ແລ້ວກໍພ້ອມດ້ວຍທັງທ່ານນາຍບ້ານເຕ້ຍ ທ່ານນາຍບ້ານຄຳແສນ ປັດຈະພິໄສເນາະ ຂໍເປັນກຽດ ຢູ່ຕົງໃດທາງໃດເນາະ. ເຈົ້າ ຢ່າສູ່ໃຫ້ທັງສະຫະພັນເພິ່ນຍຶດຖ້າດົນຫຼາຍເດີພີ່ນ້ອງເດີ. ຈັກໜ້ອຍສະຫະພັນລູກເພິ່ນໃຫ້ມັນຊິຍາກເດ້. ເອົາ ກຳລັງເນາະພີ່ນ້ອງເນາະ ກຳລັງວ່າຊັ້ນເນາະ. ເຈົ້າ ເຈົ້າ ເອົາ ກໍເປັນກຽດເຊີນວ່າຊັ້ນເນາະພີ່ນ້ອງເນາະ ທັງຄະນະປົກຄອງບ້ານ ແລ້ວກໍພ້ອມດ້ວຍທັງໝູ່ຄູ່ຄະນະຂອງທ່ານວ່າຊັ້ນເນາະພີ່ນ້ອງເນາະ ແລ້ວກໍພ້ອມດ້ວຍທັງອະດີດນາຍບ້ານທ່ານຈັນວັນ ວົງຈັນດີເນາະພີ່ນ້ອງເນາະ ຄະນະປົກຄອງບ້ານ ພ້ອມດ້ວຍທັງໝູ່ຄູ່ຄະນະຂອງທ່ານ ຂໍເປັນກຽດເຊີນວ່າຊັ້ນເນາະພີ່ນ້ອງເນາະ. ມາແລ້ວເນາະພີ່ນ້ອງເນາະ ຍັງພໍ່ບ້ານພອນ ພໍ່ບ້ານເຕ້ຍ ພໍ່ບ້ານຄຳແສນ ທາງໃດເນາະ ທາງທ່ານນາຍບ້ານຄຳແສນ ປັດຈະພິໄສເຮົານີ້ເນາະພີ່ນ້ອງເນາະ. ໂອ້ຍ ກຳລັງເອົາຜູ້ບ່າວເຂົ້າທາງຫຼັງຄືນີ້ ພີ່ນ້ອງເອີຍ. ເຈົ້າ ເຈົ້າ ເຈົ້າ. ເອົາ ກໍຖືວ່າມາແລ້ວເນາະ ພີ່ນ້ອງເນາະ ຄົບ ທັງຄະນະປົກຄອງບ້ານ ທັງຄອບຄົວເຮົາ. ເອົາ ຂຶ້ນຮ້ານ ຂຶ້ນເວທີທາງດ້ານຄອກເຮົາ ອ້າຍຄົນເດີເລືອກວ່າຊັ້ນເດີ ພີ່ນ້ອງເດີ ມອບໃຫ້ ຄົບກັບພີ່ນ້ອງເນາະ ມາຮອດແຕ່ເພິ່ນແລ້ວກໍ ໂອ້ ທາງຫຼານນ້ອຍເຮົາກໍມາເດີພີ່ນ້ອງ. ເອົາ ຄວາມສາມັກຄີຮອບນີ້ມອບເປັນພິເສດໃຫ້ທາງນາຍບ້ານ ໃນເປັນຮອບຂອງທາງນາຍບ້ານ. ສວດ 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 ວ່າຊັ້ນເນາະ ພີ່ນ້ອງເນາະ. ເອົາ ກໍຖືວ່າຜ່ານໄປເນາະ ພີ່ນ້ອງເນາະ ຂໍຂອບອົກຂອບໃຈນຳທາງຄະນະປົກຄອງ ສະນັ້ນແລ້ວກໍຂໍເປັນກຽດເນາະ ພີ່ນ້ອງເນາະ. ເອົາສຸດໂຕະເລີຍ ເກສອນເດີ ເອົາສຸດໂຕະເລີຍວ່າຊັ້ນ ທາງສະຫະພັນບ້ານໂຄກປ່າຫວາຍເຮົາ ເພາະວ່າທາງສະຫະພັນນີ້ຫຼາຍເດີ ພີ່ນ້ອງເອີຍ ທາງສະຫະພັນເຮົານີ້ຫຼາຍເດີ ພີ່ນ້ອງເດີ ເນາະ. ສະນັ້ນແລ້ວກໍຂໍສຸດໂຕະສຸດຕັ່ງເລີຍ ພີ່ນ້ອງ. ເຈົ້າ ເຈົ້າ. ເອົາ ຫຍັບມາອີກເດີ ພີ່ນ້ອງເດີ. ໂຕະຕັ່ງເຮົານີ້ພໍຢູ່ບໍ່ເນາະ ຫົວໜ້າເນາະ? ທັງໂຕະທັງຕັ່ງເຮົາພໍຢູ່ບໍ່ເນາະ? ຄັນບໍ່ພໍແລ້ວ ເອົາມາອີກເດີ ພີ່ນ້ອງເດີ ເອົາມາອີກ. ທັງໂຕະທັງຕັ່ງເຮົາຍັງຫຼາຍຢູ່ເນາະ ພີ່ນ້ອງເນາະ. ທັງໂຕະທັງຕັ່ງເຮົານີ້ ເອົາມາຕື່ມແດ່ ມັນບາງ ເຈົ້າ ໜ້ອຍໆດຽວ. ຄົນບໍ່ຈຸນັ່ງຢູ່ແຈ ແມ່ນຢູ່ ມັນໜາວ ມັນຮ້ອນ ມັນຢູ່ຢາຍກັນ ມັນຢູ່ແຈນັ້ນແຈນີ້ ຄົນບໍ່ຫຼາຍແຫຼະ. ລີ້ຜົວເດ້ ຜູ້ໃດກໍລີ້ຜົວເຈົ້າ ໝຸ່ນເຂົ້າແຈ. ອັນອອກມາເທື່ອນີ້ ທັງສະຫະພັນເຮົາວ່າ ທັງສະຫະພັນ ທັງ ບ້ານເຂົ້າຫຼາມ ທີມງານ ທັງເກສອນ ຫຼາຍຜູ້ຫຼາຍຄົນເນາະ ພີ່ນ້ອງເນາະ. ອັນອອກມາຄົບແລ້ວໄປ.